ມາທຸກຄົນ, ມື້ນີ້ແຄນລີຈະປ່ຽນລຸກຍ້ອນໄວເນາະ ໄປເປັນຕອນນີ້ຄລິບ 5 ລ້ານວິວ ມາເບິ່ງກັນ. ແລະມື້ນີ້ຈະຂໍມາໂຄເວີຄລິບ 5 ລ້ານວິວແດ່ເນາະ. ອັນນີ້ຄືໄປຄົ້ນຊຸດມາຈາກຕູ້ເລີຍເນາະ, ຍັງມີຢູ່ເສີຍເນາະ ສະໄໝແບບມັດທະຍົມ, ມາເບິ່ງວ່າຈະໃສ່ໄດ້ບໍ່. ນີ້ ເສື້ອຍັງມີຢູ່ເສີຍເນາະ, ດຽວແຄນລີຈະມາໃສ່ເສື້ອນີ້ກ່ອນ. ມາໃສ່ເສື້ອກ່ອນ. ຕາຍ ເສື້ອຍັງໃສ່ໄດ້ເສີຍ. ເສື້ອໜ້າຈະປະມານ 6-7 ປີກ່ອນ. ສະແດງວ່າໂຕແຄນລີຍັງສ່ຳເກົ່າຢູ່ ໄຄແນ່. ຄິດວ່າຈະໃສ່ບໍ່ໄດ້ແລ້ວ, ຄິດວ່າຕົວເອງຕ້ອງຕຸ້ຍຂຶ້ນແນ່ນອນ. ບັດນີ້ມາລຸ້ນທີ່ສິ້ນ. ສິ້ນຊິໃສ່ໄດ້ບໍ່? ສິ້ນ 6-7 ປີກ່ອນ. ອຸ້ຍ ໄດ້ເສີຍ. ເລີດອະ. ອຸ້ຍ ແຕ່ວ່າຕະຂໍມັນອັນນັ້ນອອກແລ້ວເວີຍ. ນີ້ຂໍອະນຸຍາດເອົາເໜັບໄວ້ຊ້ຳຊາກ່ອນ. ມາ ຕໍ່ໄປແມ່ນອີ່ຫຍັງ? ຄືຕອນຍັງນ້ອຍນະ ຢາກເປັນເຍົາວະຊົນແຮງ, ແບບອາຈານບອກວ່າຕ້ອງຕັ້ງໃຈຮຽນ, ຕ້ອງຕັ້ງໃຈເຮັດໂຕເປັນຄົນດີ ຈັ່ງຊິໄດ້ເປັນ. ແລະໃນທີ່ສຸດກໍເປັນ ດີໃຈອະແທ້ວ່າ. ຕອນແລກມັນຈະເປັນແພຟ້າກ່ອນເນາະ, ຈະມາເປັນແພແດງ. ເບິ່ງເດີ້ວ່າຈັ່ງຊິຈື່ວິທີມັດບໍ່. ຈາກຕອນນັ້ນແບບໄດ້ມັດໄປໂຮງຮຽນທຸກມື້ນະ. ເອົາຄໍເສື້ອຂຶ້ນແລ້ວເນາະ ປຶບ ມາຈັ່ງຊີ້. ຕາຍ ໃສ່ແລ້ວຄິດຮອດສະໄໝເຮົາຮຽນໜັງສືຢູ່ເລີຍເນາະ, ບໍ່ຕ້ອງຄິດອີ່ຫຍັງຫຼາຍ, ແຄ່ແບບເຈັບສຸດກໍມີແຕ່ລົ້ມກັບເປັນໄຂ້ເນາະ. ພໍໃຫຍ່ມາແລ້ວນີ້ ມີພາລະໜ້າທີ່ຕ້ອງຮັບຜິດຊອບ, ມີອີ່ຫຍັງຫຼາຍໆຢ່າງແຮງ ຈົນຢາກກັບມາເປັນເດັກນ້ອຍພຸ້ນແຫຼະເນາະ. ສະນັ້ນແມ່ນໃຜເປັນເດັກນ້ອຍຢູ່ນະ ໃຊ້ຊີວິດໄວຮຽນໃຫ້ມັນຄຸ້ມໆໂລດ. ແຄນລີເຮັດຜົມເປຍສອງຂ້າງເນາະ, ຕອນຍັງນ້ອຍແມ່ກໍເປຍໃຫ້ ຕອນໄປຟ້ອນເນາະ, ໄປແຂ່ງຟ້ອນແຕ່ລະ ແບບເກືອບວ່າທຸກເດືອນເລີຍເນາະ ໄປແຂ່ງຟ້ອນນະ. ເດ້ ເຫັນບໍ່? ຫຼັງຈາກເຮັດຜົມສອງຂ້າງປຶບ ຈະເບິ່ງຄືເດັກນ້ອຍມາກ. ນີ້ ຈົບໆຄ່ະ. ມາ ມື້ນີ້ຈະມາໂຄເວີຕາມທຸກຄົນຂໍ ຄລິບ 5 ລ້ານວິວ ວ່າແຄນລີຈະຈື່ທ່າຟ້ອນບໍ່? ດຽວຈະມາຟ້ອນຕາມນີ້ເປະໆໃຫ້ເບິ່ງເລີຍ. ຄິດມາແລ້ວກໍເປັນຕາອາຍຢູ່ເດ້ເນາະ, ແຕ່ຈະເຮັດເພື່ອທຸກຄົນ. ມາເບິ່ງກັນວ່າແຄນລີຈະຈື່ບໍ່? ອ່ະ ເລີ່ມເບິ່ງດູ ຊິສູ້ຕານ້ອຍບໍ່? ວຽກງານສາມສ້າງ ຄື ຈື່ທ່າເບິດເດີ້. ເອົ້າ ວິໄລ ເປັນເສັ້ນທາງສະຫວ່າງໄສວ ໃນບາດດຽວໃໝ່ສູ່ຄວາມຈະເລີນ. ນີ້ ຈື່ທ່າເບິດນະ ເຖິງຊິຜ່ານໄປ 10 ປີ. ນັບວັນໃສ ສາມສ້າງກ້າວໄປສູ່ເສັ້ນທາງເດີນ. ທ່າເປະບໍ່? ພ້ອມພຽງໃຈທຸກເຜົ່າກ້າວເດີນ ພາຊາດຈະເລີນຮຸ່ງເຮືອງວິໄລ. ແຄນລີອອກແລ້ວ ແຄນລີຈື່ເບິດ. ເປັນຈັ່ງໃດທຸກຄົນ? ແຄນລີຈື່ທ່າແທ້. ເປັນຈັ່ງໃດທຸກຄົນ? ຈື່ທ່າແທ້ ບອກເລີຍ, ແຕ່ອາດຈະບໍ່ເປະເທົ່າຕອນນ້ອຍ ແຕ່ວ່າຈື່ໝົດ. ແຄນລີສາມາດຟ້ອນໃຫ້ທຸກຄົນເບິ່ງ. ອັນນີ້ເປັນຮອບທີສອງເນາະ, ຄືຊ້ອມຮອບໜຶ່ງແລ້ວກະມາຟ້ອນເລີຍເນາະ, ຄືຈື່ທ່າໝົດເລີຍ ເພາະວ່າມັນເປັນສິ່ງທີ່ເຮົາຊ້ອມມາຕັ້ງແຕ່ແບບ 3-4 ປີຊ້ອນເນາະ. ເພງນີ້ແຄນລີຄືຟ້ອນມາຕະຫຼອດເລີຍ, ເປັນຄົນມັກຟ້ອນແຮງຕອນຍັງນ້ອຍ ແລ້ວກະຟ້ອນຕະຫຼອດເນາະ. ແຕ່ວ່າໃຫຍ່ມາຄືບໍ່ມັກຟ້ອນເລີຍ, ບໍ່ມັກອີ່ຫຍັງທີ່ກ່ຽວກັບຟ້ອນ ບໍ່ແຕະ, ບໍ່ມັກອີ່ຫຍັງທີ່ເປັນສິລະປະເລີຍເນາະ. ບອກແລ້ວວ່າຕອນນ້ອຍກັບຕອນໃຫຍ່ມັນກໍຊິຕ່າງກັນໜ້ອຍໜຶ່ງແບບນີ້ແຫຼະເນາະທຸກຄົນ. ເປັນຈັ່ງໃດທຸກຄົນ? ເປັນຕາຫົວບໍ່? ເປັນຕາຫົວຫຼືເປັນຈັ່ງໃດ? ບອກເລີຍວ່າບໍ່ໄດ້ຄືຕອນນ້ອຍເນາະ. ອາຍເດ້ນີ້ ເຮັດຄລິບນີ້ມານີ້ ແຕ່ເຮັດມາເພື່ອທຸກຄົນເດ້ນີ້. ພໍດີແຄນລີໄດ້ເຮັດຄອນເທັນໃສ່ຊຸດນັກຮຽນຍ້ອນໄວແລ້ວເນາະ, ຢາກຈະມາແຊໃຫ້ກັບທຸກຄົນຟັງເນາະ. ທຸກຄົນເຊື່ອບໍ່ວ່າເວລາເຂົ້າໂຮງຮຽນໄປເນາະ, ປົມອີ່ຫຍັງທີ່ເຮົາເຈີຕອນໄວຮຽນຫັ້ນນະ, ບາງຄົນອາດຈະຄິດວ່າ ອຸ້ຍ ເຮົາຮຽນຈົບໄປແລ້ວ ເຮົາເລີ່ມຕົ້ນຊີວິດໃໝ່, ປົມນັ້ນກໍຈະຫາຍໄປ. ແຕ່ແຄນລີເຊື່ອວ່າແມ້ມັນຈະຫາຍໄປສ່ຳໃດ, ມັນຈະມີອີ່ຫຍັງທີ່ຕິດຢູ່ໃນໃຈເຮົາຢູ່ເລື້ອຍໆເນາະ. ເຊິ່ງຫຼາຍໆຄົນເນາະ, ແຄນລີຢາກຈະໃຫ້ພໍ່ໆແມ່ໆຫຼາຍໆຄົນເນາະ ທີ່ແບບໄດ້ສົ່ງລູກໄປຮຽນຕ່າງໆເນາະ, ການເລືອກໂຮງຮຽນກໍເປັນສິ່ງໜຶ່ງທີ່ສຳຄັນ. ແຕ່ໂຮງຮຽນແພງກໍບໍ່ໄດ້ແປວ່າຈະບໍ່ຖືກບູລີສະເໝີໄປເນາະ. ຄືການທີ່ເດັກນ້ອຍຄົນໜຶ່ງຖືກບູລີ ມັນຈະມີຫຼາຍຢ່າງເນາະ, ບໍ່ວ່າຈະເປັນ ໜຶ່ງເນາະ ໃນເລື່ອງທີ່ແບບວ່າໜ້າຕາອາດຈະບໍ່ໄດ້ເປັນສະແຕນດາດຂອງຄົນລາວບໍ ມັນກໍບໍ່ໄດ້ແປວ່າຈະບໍ່ຖືກບູລີເນາະ. ເຊິ່ງບາງຄົນກໍຖືກບູລີຍ້ອນວ່າອາດຈະແບບໜ້າຕາງາມນີ້ແຫຼະ, ຖືກຄົນຊັງ, ຖືກແນວຕ່າງໆທີ່ເຮັດໃຫ້ເຮົາຈົນບໍ່ຢາກໄປໂຮງຮຽນເນາະ. ລີຄິດເຊື່ອວ່າພໍ່ແມ່ໃນໄວນີ້ກໍໜ້າຈະຮູ້ແລ້ວເວລາລູກຕົວເອງຖືກລັງແກ ຫຼື ຖືກບູລີເນາະ, ແຕ່ກໍບາງຄົນອາດຈະຍັງບໍ່ຮູ້, ຢາກໃຫ້ສັງເກດລູກຕົວເອງຫຼາຍໆ ເພາະວ່າອັນນີ້ນະ ມັນອາດຈະເປັນປົມໜຶ່ງຂອງລູກເຮົາ ໃນການໃຊ້ຊີວິດບາດລາວໃຫຍ່ໃນເລື້ອຍໆໄປເລີຍເນາະ. ແລ້ວກະມັນຈະມີ ຄືແຄນລີລົມກັບໝູ່ແຄນລີເນາະ ແຊກັນນີ້ແຫຼະເນາະ. ໝູ່ແຄນລີນະ ລາວຫັ້ນນະເວົ້າເອງເລີຍວ່າລາວຫັ້ນນະຖືກແບບບູລີຍ້ອນວ່າ ລາວອັນນ່າ ແບບອາດຈະແບບຍັງບໍ່ໄດ້ມີເທົ່າໝູ່ຄົນອື່ນຊີ້ນະ. ແລ້ວພໍບັດນີ້ເນາະ ລາວເຮັດວຽກແບບມີເງິນມີອີ່ຫຍັງທຸກຢ່າງແລ້ວຫັ້ນນະ ກັບກາຍເປັນແບບລາວຫັ້ນນະເປັນຄົນທີ່ວ່າບໍ່ໝັ້ນໃຈໃນຕົວເອງ ໃນການທີ່ວ່າຈະໄປເຈີສັງຄົມທີ່ມີເງິນອີ່ຫຍັງຕ່າງໆ ທັງທີ່ຕອນນີ້ນະ ລາວກໍແບບເຮັດທຸລະກິດມີວຽກອີ່ຫຍັງແລ້ວ ແຕ່ແບບລາວຍັງຮູ້ສຶກແບບ ມັນຈະມີຄວາມຮູ້ສຶກທີ່ເລິກໆຢູ່ທາງໃນຫັ້ນນະທຸກຄົນ ໃນເລື່ອງນີ້ ແລ້ວມັນເຮັດໃຫ້ລາວຫັ້ນນະ ເວລາໄປເຈີສັງຄົມອີ່ຫຍັງທີ່ເປັນສັງຄົມຫັ້ນນະ ລາວຈະຮູ້ສຶກວ່າແບບລາວດ້ອຍຕະຫຼອດ ເພາະວ່າລາວຖືກບູລລີເລື່ອງນີ້ຊີ້ນະ. ນີ້ແຫຼະ ແຄລລີວ່າການເລືອກໂຮງຮຽນ ຄັນສົມມຸດວ່າຖານະເຮົາອາດຈະບໍ່ໄດ້ດີເວີໆ ແຕ່ເຮົາໄປເຂົ້ານານາຊາດເລີຍນະ ອາດຈະຖືກຄົນທີ່ວ່າມີກ່ອນລັງແກເຮົາ ຫຼືເວົ້າໃຫ້ເຮົາ ແຕ່ມັນກໍບໍ່ສະເໝີໄປທຸກໂຮງຮຽນເນາະ. ຄືໂຮງຮຽນແຄລລີຍ້າຍມານະ ກໍມີແຕ່ຄົນທີ່ແບບວ່າ ເຂົາເຈົ້າມີຖານະໝົດທຸກຄົນເລີຍ ແຕ່ວ່າທຸກຄົນຫັ້ນນະ ຖ້າແບບຫຼິ້ນນຳກັນ ທຸກຄົນຫຼິ້ນນຳກັນ ຄືຄົນຖານະສ່ຳກັນເລີຍ. ນີ້ແຫຼະທີ່ການເລືອກໂຮງຮຽນກໍເປັນສິ່ງໜຶ່ງທີ່ສຳຄັນ. ແລ້ວແຄລລີຍ້າຍໂຮງຮຽນມາ ແລ້ວກໍແບບຊີວິດດີຂຶ້ນຫຼາຍໆແຮງເນາະ ສຸຂະພາບຈິດກໍດີຂຶ້ນ. ແຄລລີກໍມາຢູ່ວຽງ ແລ້ວກໍຮູ້ສຶກຊີວິດດີຂຶ້ນ ຈົນຫຼັງຈາກມາຢູ່ວຽງປຶບ ແຄລລີກໍເຮັດວຽກຕັ້ງແຕ່ມື້ນັ້ນມາເລີຍເນາະ ຈົນມີມື້ນີ້. ກໍຮູ້ສຶກວ່າການຢູ່ໂຮງຮຽນ ແລະ ການສະຖານທີ່ເຮົາຢູ່ ສັງຄົມທີ່ເຮົາຢູ່ ສົ່ງຜົນຕໍ່ເຮົາສຸດໆ. ຄື ມ.ປາຍ ໂຮງຮຽນໃໝ່ຂອງແຄລລີນະ ຄືໝູ່ທຸກຄົນດີໝົດເລີຍ ໝູ່ທຸກຄົນແບບບໍ່ບູລລີກັນເລີຍ ແລ້ວກໍແບບຮັກແພງກັນເບິດຫ້ອງ ກໍເລີຍເຮັດໃຫ້ເຮົາແບບສຸຂະພາບຈິດດີ ເຮັດໃຫ້ເຮົາມີເວລາທີ່ຈະໄປຄິດວ່າ ເຮົາຊິຫາເງິນຈັ່ງໃດນັ້ນນີ້ນູ້ນ. ສຸດທ້າຍແຄລລີຂໍຝາກແດ່ເດີ ໃຜຢາກຂີ້ແຮ້ຂາວ ຂີ້ແຮ້ລຽບນຽນ ເປັນຕຸ່ມໜັງກາຍເປັນແມ່ມານ ແຕ່ຂີ້ແຮ້ດຳ ເອົາຄຣີມຂີ້ແຮ້ແຄລລີໄປໃຊ້ເນາະ ເບິ່ງຈາກຣີວິວໄດ້ເລີຍ. ແລະ ໂຕນີ້ລິບແຄລລີ ໜຶ່ງແຖມໜຶ່ງ 99,000 ຕອນນີ້ເຄື່ອງເບິດ ທຸກຄົນສາມາດໄປຊື້ນຳຮ້ານຊູກາມິວໄດ້ເລີຍເດີ ແລະ ຮ້ານຫຼາຍໆຮ້ານທີ່ມີລິບແຄລລີ.